ເຕືອນຝຸ່ນ PM2.5 ເກີນມາດຕະຖານ, ແນະນຳປະຊາຊົນເພີ່ມມາດຕະການປ້ອງກັນຕົນເອງ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານສະພາບຄຸນນະພາບອາກາດ ປະຈຳວັນທີ 7 ເມສາ 2026 ວ່າ ລະດັບຝຸ່ນລະອອງຂະໜາດນ້ອຍ PM2.5 ໃນຫຼາຍພື້ນທີ່ ມີຄ່າເກີນມາດຕະຖານ, ສົ່ງຜົນກະທົບຕໍ່ສຸຂະພາບປະຊາຊົນໃນລະດັບຕ່າງໆ, ໂດຍສາເຫດຫຼັກມາຈາກການເຜົາໄໝ້ໃນປ່າ, ຈຸດຄວາມຮ້ອນ ຫຼື ຮອດສະປອດ ແລະ ມົນລະພິດຈາກກິດຈະກຳຂອງມະນຸດ. ຂໍ້ມູນການວັດແທກລ່າສຸດຊີ້ໃຫ້ເຫັນວ່າ ຄ່າ PM2.5 ບາງພື້ນທີ່ຢູ່ໃນຊ່ວງ 93 ຫາ 159 ໄມຄຣອນຕໍ່ແມັດກ້ອນ ແລະ ບາງເຂດສູງເຖິງ 123 ຫາ 198 ໄມຄຣອນຕໍ່ແມັດກ້ອນ, ສູງກວ່າຄ່າມາດຕະຖານ 50 ໄມຄຣອນຕໍ່ແມັດກ້ອນຕໍ່ 24 ຊົ່ວໂມງຢ່າງຊັດເຈນ, ເຊິ່ງຈັດຢູ່ໃນລະດັບທີ່ມີຜົນກະທົບຕໍ່ສຸຂະພາບ ຫາກປະຊາຊົນສຳຜັດເປັນເວລາດົນ. ໃນນັ້ນ, ຈຸດທີ່ມີຄວາມສ່ຽງສູງສຸດຕາມການວັດແທກຄຸນນະພາບອາກາດໃນມື້ນີ້ ແມ່ນປະກອບດ້ວຍບັນດາເມືອງດັ່ງນີ້: ນະຄອນຫຼວງວຽງຈັນ, ເມືອງໄຊເສດຖາ, ຈັນທະບູລີ, ໄຊທານີ ແລະ ເມືອງສີໂຄດຕະບອງ. ຄ່າຝຸ່ນ PM2.5 ວັດແທກໄດ້ 123 ຫາ 198 ໄມຄຣອນຕໍ່ແມັດກ້ອນ. ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເມືອງໄຊ ແຂວງອຸດົມໄຊ, ນະຄອນຫຼວງພະບາງ ແຂວງຫຼວງພະບາງ, ຄ່າຝຸ່ນຢູ່ທີ່ 93 ຫາ 159 ໄມຄຣອນຕໍ່ແມັດກ້ອນ. ຜົນກະທົບຈາກຝຸ່ນລະອອງດັ່ງກ່າວ ອາດກໍ່ໃຫ້ເກີດອາການໄອ, ເຈັບຄໍ, ຫາຍໃຈລຳບາກ ແລະ ກະທົບຕໍ່ຜູ້ທີ່ມີພະຍາດປະຈຳຕົວ ເຊັ່ນ ພະຍາດປອດ ຫຼື ຫົວໃຈ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸເປັນກຸ່ມສ່ຽງສູງ. ເພື່ອຫຼຸດຜ່ອນຜົນກະທົບ, ພາກສ່ວນກ່ຽວຂ້ອງແນະນຳໃຫ້ປະຊາຊົນຫຼຸດການອອກນອກບ້ານໃນເວລາທີ່ຄຸນນະພາບອາກາດຢູ່ໃນລະດັບບໍ່ດີ, ສວມໜ້າກາກກັນຝຸ່ນມາດຕະຖານ N95 ເມື່ອຈຳເປັນຕ້ອງອອກນອກ ແລະ ຫຼີກລ່ຽງກິດຈະກຳກາງແຈ້ງທີ່ໃຊ້ແຮງງານໜັກ. ນອກນັ້ນ, ແນະນຳໃຫ້ຕິດຕາມຂໍ້ມູນຄຸນນະພາບອາກາດຢ່າງໃກ້ຊິດ ຜ່ານຊ່ອງທາງທາງການ ເພື່ອປັບຕົນໃຫ້ເໝາະສົມ, ພ້ອມທັງຮ່ວມມືກັນຫຼຸດການເຜົາໄໝ້ ແລະ ຮັກສາສິ່ງແວດລ້ອມ. ການແກ້ໄຂບັນຫາຝຸ່ນ PM2.5 ຈຳເປັນຕ້ອງໃຊ້ຄວາມຮ່ວມມືຈາກທຸກພາກສ່ວນ, ທັງພາກລັດ, ເອກະຊົນ ແລະ ປະຊາຊົນ ເພື່ອຄວບຄຸມມົນລະພິດ ແລະ ປົກປ້ອງສຸຂະພາບໃນໄລຍະຍາວ. ເນື່ອງຈາກຝຸ່ນ PM2.5 ບໍ່ແມ່ນເລື່ອງນ້ອຍ, ແຕ່ມັນເປັນດັ່ງພິດເງົາທີ່ກຳລັງຄ່ອຍໆກັດກິນສຸຂະພາບຂອງເຮົາ. ໃນຂະນະທີ່ຫຼາຍຄົນຍັງເຫັນຝຸ່ນເປັນພຽງຄວັນບາງໆທີ່ພໍອົດທົນໄດ້, ແຕ່ແທ້ຈິງແລ້ວ ຝຸ່ນ PM2.5 ອັນຕະລາຍກວ່າທີ່ຄິດ, ເນື່ອງຈາກຂະໜາດທີ່ນ້ອຍຫຼາຍ, ມັນສາມາດແຊກເຂົ້າໄປໃນປອດ ແລະ ເຂົ້າໄປເຖິງກະແສເລືອດໄດ້ໂດຍງ່າຍ. ຜົນກະທົບບໍ່ໄດ້ມີແຕ່ໄອ ຫຼື ແສບຕາ, ແຕ່ຍັງສາມາດກໍ່ໃຫ້ເກີດພະຍາດຮ້າຍແຮງ ເຊັ່ນ ພະຍາດປອດ, ພະຍາດຫົວໃຈ ແລະ ໃນໄລຍະຍາວ ອາດສົ່ງຜົນເຖິງຊີວິດໄດ້, ໂດຍສະເພາະເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ທີ່ມີພະຍາດປະຈຳຕົວ ແມ່ນກຸ່ມທີ່ສ່ຽງໜັກທີ່ສຸດ. ສິ່ງທີ່ໜ້າເປັນຫ່ວງຄື ຝຸ່ນຊະນິດນີ້ເບິ່ງດ້ວຍຕາເປົ່າບໍ່ເຫັນແຈ້ງ ແລະ ບໍ່ມີກິ່ນ, ເຮັດໃຫ້ຫຼາຍຄົນປະໝາດ ແລະ ຄິດວ່າບໍ່ເປັນຫຍັງ, ທັງໆທີ່ຮ່າງກາຍກຳລັງຖືກທຳລາຍເທື່ອລະໜ້ອຍໃນທຸກມື້. ດັ່ງນັ້ນ, ຢ່າປະໝາດ ແລະ ຢ່າຄິດວ່າເປັນເລື່ອງໄກຕົວ. ການປົກປ້ອງຕົນເອງເປັນສິ່ງຈຳເປັນທີ່ທຸກຄົນຄວນເຮັດທັນທີ, ໂດຍຫຼີກລ່ຽງການອອກນອກໃນວັນທີ່ຝຸ່ນສູງ, ສວມໜ້າກາກກັນຝຸ່ນມາດຕະຖານ N95 ເມື່ອຈຳເປັນ, ປິດປະຕູປ່ອງຢ້ຽມເພື່ອຫຼຸດຝຸ່ນເຂົ້າໃນບ້ານ, ຕິດຕາມຄ່າຄຸນນະພາບອາກາດ ຫຼື AQI ຢ່າງສະໝ່ຳສະເໝີ, ຫຼີກການເຜົາໄໝ້ ແລະ ຊ່ວຍກັນລົດມົນລະພິດ. ສຸດທ້າຍນີ້, ຝຸ່ນ PM2.5 ບໍ່ໄດ້ເລືອກຄົນ, ແຕ່ຄົນຕ້ອງເລືອກທີ່ຈະປົກປ້ອງຕົນເອງກ່ອນທີ່ຈະສາຍເກີນໄປ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.